ສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາວັດຖ້ຳເຈ້ຍພີ່ນ້ອງເນາະ ຄືວ່າມາແກ້ບາພີ່ນ້ອງ ມີໄຂ່ພ້ອມ ດອກກະໂດນ ຫຼືວ່າມາແກ້ບາຫຍັງ FC ກໍຢາກຮູ້ ແກ້ບາທີ່ວ່າຊ່ອງຢູທູບບ່າວຕ້ອມຫັ້ນແຫຼະພີ່ນ້ອງເນາະ ໄດ້ຮັບເງິນເດືອນແລ້ວກະຍັງບໍ່ທັນໄດ້ມາແກ້ບາ ກໍເລີຍມື້ນີ້ມີໂອກາດກໍເລີຍພາສາວສຸກມາແກ້ບາເລີຍພີ່ນ້ອງ. ເຄີຍມາບາ ມາບົນ ເຄີຍມາບາບົນໄວ້ ນີ້ ເຄີຍມາບົນ ເຄື່ອງແກ້ເຮົາກໍບໍ່ມີຫຍັງຫຼາຍພີ່ນ້ອງ ໄຂ່ສາມແຕະ ແລ້ວກໍນ້ຳຫວານ ອີ່ຫຍັງນີ້ແຫຼະ. ອ້າ ເບິ່ງດອກກະໂດນ ກະໂດນ ດອກກະໂດນງາມຂະໜາດ ດອກກະໂດນງາມຂະໜາດເລີຍພີ່ນ້ອງ ເຕັມຕົ້ນເລີຍ. ແມ່ນ ຫາກະມາຮອດ ມັນເອົາໄປກິນກັບລາບກະແຊບ ເຂົາເຈົ້າວ່າ ຫາກະມາຮອດພີ່ນ້ອງເອີຍ ໄປ ໄປກັນເລີຍ. ຄັນນ້ອງບິງ ດຽວຂ້ອຍຊິຖື ໃຫ້ສາວສຸກຖື ສາວສຸກເອົາຂັນນ້ອງບິງມາໄຫວ້ພ້ອມ. ນີ້ ໄຫວ້ປູ່ພະຍານາກເພິ່ນ. ນີ້ ມາ ມາກັນເລີຍ ໄປບ່ອນເປົ້າໝາຍ. ຮະ ວັດປ່າຖ້ຳເຈ້ຍພີ່ນ້ອງ ມາ ດຽວ ເຄືອໃຫຍ່ຍັງ ຍັງຢູ່ ມະເຂືອໃຫຍ່ພີ່ນ້ອງ. ມາ ມາ ລົງມາພີ້ເລີຍ. ມີດອກຜັກກະໂດນຕິດມານຳ. ອ່ະ ພີ່ນ້ອງ ມາພີ່ນ້ອງ ລົງມືເລີຍບາດນີ້ ຈັດຊຸດໃຫຍ່ໃຫ້ເລີຍ ມາ ເອົາ ໄຕ້ທູບກ່ອນ ດຽວໄຕ້ທູບກ່ອນພີ່ນ້ອງ. ໄຕ້ທູບກ່ອນ ໃສ່ນ້ຳແດງເພິ່ນ ເປີດໄຂ່ລອງເບິ່ງວ່າ ໄຂ່ມັນແທ້ ຈຳນວນ 90 ໜ່ວຍເດີ. ເປີດຝາໄຂ່ອອກເດີ. ມີດອກກະໂດນຕິດມານຳ ເອົ້າ. ສົດໆເລີຍ. ມາ ແລ້ວຜູ້ຂ້າຊື່ຈັນທະວົງເດີ ຄັນສຸລິວົງ ຊື່ຫຼິ້ນຊື່ຕ້ອມ ຊື່ຊ່ອງບ່າວຕ້ອມ ບ່າວລາວ Channel ມີໄຂ່ 90 ໜ່ວຍ ຜູ້ຂ້າມາແກ້ບະ ເຄີຍບະໄວ້ກ່ຽວກັບຊ່ອງຢູທູບ ຕອນນີ້ຊ່ອງຢູທູບຂອງຜູ້ຂ້າໄດ້ ຮັບເງິນແລ້ວ ກໍເລີຍມາແກ້ບາດດ້ວຍໄຂ່ 90 ໜ່ວຍ ສາທຸ ໄດ້ຮັບແລ້ວ ກໍມາຮັບເອົາເດີ ຖ້າໄດ້ຮັບແລ້ວ ຂໍໃຫ້ສຸກໆ ເຮັ່ງໆ ຂຶ້ນໄປ ຂໍໃຫ້ສົມ ມີຍອດວິວເປັນແສນເປັນລ້ານເດີ ສາທຸ ຕາມຂຶ້ນເລື້ອຍໆ ສາທຸ. ສຳເລັດພີ່ນ້ອງ ສຳເລັດຮຽບຮ້ອຍ. ເອົ້າ ໄໝ້ຕົວໃດນີ້? ທູບໄປຕົກໃສ່ ບໍ່ມອດເດ້ນີ້. ເອົາ ຈູດໃຫ້ສາວສຸກຈູດ. ໄວ້ທີ່ເຈົ້າກ່ອນບໍ່? ມາ ໄປຂອງຂ້ອຍກ່ອນ. ບັດນີ້ເຮົາກໍຊິໄປໄຫວ້ຂາວ. ມາ ໄຫວ້ອົງພະຍານາກຂາວກ່ອນ. ໃຫ້ສາວສຸກຕໍ່ພີ່ນ້ອງ ບາດສາວສຸກຂໍພອນຕໍ່ ມາສວຍແດ່ໜ້ອຍໜຶ່ງເນາະພີ່ນ້ອງເນາະ ກໍເລີຍແດດແດ່. ບໍ່ແມ່ນວັນສິນ ແຕ່ວ່າຄົນກໍຫຼາຍຢູ່ເດ້ພີ່ນ້ອງ. ບັນຍາກາດລອບໆ ຂໍໃຫ້ໂຊກໃຫ້ເຮງເດີ ຖືກລອດຕະລີ 12 ລ້ານບາດ. ບ່າວຕ້ອມເປັນພະຍານເລີຍຄລິບນີ້ ຊິມາມອບໃຫ້ວັດ 2 ລ້ານບາດເລີຍ ມອບໃຫ້ວັດຖ້ຳເຈ້ຍເລີຍ ຄັນບ່າວຕ້ອມຖືກ 12 ລ້ານບາດ. ຂໍໃຫ້ບ່າວຕ້ອມເຮງເດີ ຖືກ 12 ລ້ານບາດເດີ. ສະບາຍດີເດີພໍ່ແມ່ພີ່ນ້ອງ. ໄປ ບັດນີ້ສາວສຸກກໍຊິໄປກົ້ມໄປໄຫວ້ ໄປ ບ່າວຕ້ອມແລ້ວຮຽບຮ້ອຍແລ້ວພີ່ນ້ອງ ສາວສຸກຕໍ່. ໃຫ້ແມ່ປຸ້ງເພິ່ນຕໍ່ເລີຍ. ສາວເຕຍກໍມານຳເດ້ພີ່ນ້ອງ. ນີ້ ສາວເຕຍໄຫວ້ຢູ່ນີ້ເລີຍ. ທຳບຸນກ່ອນ. ໄປ. ໄປ. ໃສ່ທູບເດ້. ນີ້ ເອົາມາຕົ້ມໄວ້ ຈູດໃສ່ບັດນີ້. ໄປ ຈູດໄດ້ໄໝ? ບໍ່ຄ່ອຍມີຄວາມຫວັງປານໃດເນາະ. ເພາະວ່າເຮົາໄດ້ທູບຂອງແຖມມາເດ້ນີ້. ນີ້ ໄດ້ລາງວັນທີໜຶ່ງມື້ອື່ນ. ຂໍໂຊກຂໍລາບ. ໄປເກົ້າດອກເລີຍ. ຂໍ 12 ລ້ານ ສາວສຸກ ໃຫ້ຄລິບນີ້ເປັນພະຍານເລີຍ ມາມອບເລີຍ 2 ລ້ານບາດ ມອບໃຫ້ວັດ ສ້າງວັດຖ້ຳເຈຍ 2 ລ້ານບາດເລີຍພີ່ນ້ອງ. ຄັນຖືກ 12 ລ້ານບາດ ມາເລີຍ ຂໍໃຫ້ໂດ່ງດັງໄປເລີຍນີ້. ສຸກໃສ່ ສຸກໃສ່ໃຫ້ບ່າວຕ້ອມຖືກເດີ. ປາຫຼາຍພີ່ນ້ອງ ໜອງນ້ຳເຈັດຂ້ຽວ ໜອງພະຍານາກ. ຂໍພອນແລ້ວກໍມີເນາະ. ລືມໄຕ່ ມາ ຊິໄຕ່ໃຫ້ ໄຕ່ໃຫ້ສາວສຸກຂໍເລກ. ມາ ມາລຸ້ນເອົາໂຕທ້າຍນຳກັນ ເລກລ່າງເລກບົນ. ແມ່ບໍ່ເຫັນຕ້ອງມານັ່ງທາງນີ້. ບໍ່ຢາກຊັດພີ່ນ້ອງ ຈັກເລກ. ກຳລັງຊິເຫັນ ເຫັນແລ້ວ. ເລກຫຍັງ? 01 ເລກຫຍັງ? ເລກ 9 ແລ້ວກໍຄືເລກ 0 ຖ້າເບິ່ງເນາະ. ນີ້ວະເນາະ ດຽວມາລຸ້ນນຳກັນ ແມ່ນບໍ່ເລກ 9? ໄປ. ຂໍພອນຢູ່ນີ້ກ່ອນພີ່ນ້ອງ. ຖືກຫຼາຍ. ໄປ ປ້າ ນົກ ນົກກໍຫຼາຍຂະໜາດເລີຍ. ນີ້ ເບິ່ງນົກນະ. ຕົວໃຫຍ່ກໍມີເນາະ ໄຂ່ແຈ້ເນາະ. ໃຫຍ່ກວ່າຂອງເຮົາຢູ່ເຮືອນ ຕົວນົກ. ໃຊ່ ແມ່ກໍໃຫຍ່ກວ່າເນາະ. ແມ່ກໍໃຫຍ່ກວ່າ. ຫູເພິ່ນຍາວໆ ຫາ. ໄກ່ແຈ້ນີ້ ຂອງເຮົາໄກ່ປ່າ. ໄກ່ປ່າ. ເພິ່ນບັກຫຼາຍໆໂຕທີ່ອອກໃໝ່. ບໍ່ ສຽງແຊວໆ ເນາະ. ລູກເພິ່ນ ບໍ່ວ່າໄດ້ລູກຕົວດຽວ. ນີ້ຄືຕົວຜູ້ຫຼາຍ. ເອີ. ໂອ້ ຫຼາຍໂຕເລີຍລູກເພິ່ນ. ແຊວໆ ຢູ່ເນາະ ມີແຕ່ໄກ່ ໄກ່ປ່າ. ເອີ. ອໍ ລູກເພິ່ນຫຼາຍໂຕ. ມາເບິ່ງໃກ້ໆເບິ່ງ. ໃຫຍ່ກວ່າໄກ່ຢູ່ເຮືອນພີ່ນ້ອງ. ເບິ່ງນົກ ຄືວ່າລົມພັດເຢັນຄັກເນາະ ແພງເນາະ. ປະມານນີ້ເລີຍພີ່ນ້ອງ. ຊິມາເລາະເບິ່ງ. ປາກໍບໍ່ມີ ມີແຕ່ໂຕໃຫຍ່ໆ. ເສຍດາຍເຮົາບໍ່ມີຫົວອາຫານໃຫ້ມັນ ບໍ່ໄດ້ເອົາຫົວອາຫານ. ປາດຸກ ປາປາກ. ນົກເຂົາຕິຮ້ອງ. ອ້າວ ແບ້ຄືລົງໄປຢູ່ພຸ້ນແລ້ວ ໄປເຫັນແບ້. ອ້າວ ເດ້ ມັນລົງເບື້ອງນະຕິ ຫຼືວ່າມັນລອຍນ້ຳໄປ? ແບ້ໄປແນວໃດ? ແບ້ລອຍນ້ຳໄປ. ຫາເບິ່ງ. ໂອ້ຍ ມີບ່ອນໄຕ່ມາ. ມາ ມາ ມາເບິ່ງພີ້ ແບ້ມັນໄປແນວໃດ? ຮະ? ບໍ່ມີແຫຼະ. ຂຶ້ນກໍຂຶ້ນບໍ່ໄດ້ບາດນີ້. ມັນໂດດລົງເທິງພຸ້ນບໍ່ຈັກ. ໃຜຊິລົງໄປເອົາເພິ່ນບາດນີ້? ງົງເລີຍ ແບ້ໄປ. ລົມລື່ນເນາະ ເຢັນຄັກເນາະ. ແບ້ໄປແນວໃດ? ແມ່ນ. ເພິ່ນກໍກຳລັງພັດທະນາວັດ. ຕິດນ້ຳຂອງເລີຍພີ່ນ້ອງ ວັດຕົວນີ້. ແມ່ນ ຢູ່ເທິງ ລົງໄປ ເທິງນີ້. ນ້ຳຂອງ ເປັນນ້ຳຂອງ. ຄົນກໍຖືວ່າມີມາຕະຫຼອດເນາະ. ມີມາຕະຫຼອດ ມາຕະຫຼອດ ແຕ່ກໍບໍ່ຫຼາຍປານໃດ ແຕ່ວ່າມາຕະຫຼອດ ບໍ່ເຄີຍຂາດ. ວັນພະກໍໜ້າຊິຫຼາຍ. ມື້ນີ້ຫັ້ນຍັງບໍ່ທັນໄດ້ຮອດວັນພະ. ບໍ່ຕ້ອມຍັງງົງແບ້ພີ່ນ້ອງ. ມັນໄປກິນຜັກບົກບໍ່? ລອຍນ້ຳໄປຕິ. ມັນຢາກລົງບໍ່ຈັກ. ເອົາ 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 ຂີ່ເຮືອໄປປະໄວ້ຢູ່ຫັ້ນປະຈັກ. ເລກຊິອອກເລກແບ້ບໍ່ຈັກ. ປະມານນີ້ເລີຍພີ່ນ້ອງ ຄລິບນີ້ກະ ຈັ່ງໃດຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບໍ່ຕ້ອມເຮັດຄລິບຕໍ່ໄປ. ສຳລັບຄລິບນີ້ ຂໍກ່າວຄຳວ່າ ສະບາຍດີ ບາຍ.